ຢູ່ນີ້ນະເນາະ ເບິ່ງ ໜັກທັງຄົນ ໜັກທັງເຮືອນ. ອັນນີ້ເວລາມັນ ລາວເອົາໄປບັດບຸກຢູ່ໃນນະ. ໂອ້ໂຫ ຊິເຮັດເຮືອນໃໝ່ບໍ່ນີ້ນະ? ຢາກເຮັດວ່າບໍ່ມີເງິນນະ. ຢາກເຮັດຢູ່ແຕ່ບໍ່ມີເງິນ. ຂ້ອຍຢາກໄດ້ຊາເຊນັ້ນ. ເຈົ້າ ຕອນນີ້ນະ ເຈົ້າຢາກໄດ້ຫຍັງເກາະ? ສັງກະສີ. ຊາເຊນັ້ນແປດ. ໂອ້ ນິ້ມນີ້ເນາະນີ້ ພີ່ນ້ອງ ເໝາະນີ້ເນາະນີ້. ເອົາ ຕຸ້ມເບິ່ງຢູ່ລູກ ຕຸ້ມເບິ່ງຢູ່ຫະ. ຕຸ້ມເບິ່ງຢູ່ ຕຸ້ມເບິ່ງ ເອົາ ຕຸ້ມເບິ່ງ. ອຸ່ນບໍ່? ນິ້ມບໍ່? ອັນນີ້. ໂອ້ ນ້ຳແຮງອີ່ຫຼີເນາະ. ໂອ້ ຈາກເລີຍ. ອໍ ໂພດອີ່ຫຼີນີ້ເນາະ ເນາະ ໂປ່ງແຕກຈາກໆ ອັນນີ້. ຜູ້ທາງນ້ອງນ້ອຍເພິ່ນຊິມາເອົານ້ຳໄດ໋ນີ້ເນາະ. ເອົາໃສ່ແມ່ລະ ເອົາໃສ່ລູກ ໃສ່ນີ້ໄວ້ ນີ້ໄວ້ ເອົານີ້ວາງນີ້ເດີ. ເອົາມາວາງໃສ່ໄວ້. ດຽວໃຫ້ອັນອ້າຍເພິ່ນຊິສູບໃຫ້. ເອົາໃສ່ ເອົາໃສ່ ເອົາອອກບາດນີ້ ເອົາຕົວນີ້ອອກ. ນ້ຳໜາວກໍດີຢູ່ ອອກກຳລັງກາຍພີ່ນ້ອງເອີຍ. ເອົາ ເຮັດ ເອົາ ຮັບຮອງເລີຍ ກ້າມເປັນມັດໆແລ້ວມື້ນີ້ ເພື່ອຊິອອກເມືອຈາກບ້ານນີ້ເນາະ. ໂອ້ ລົມ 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 ພີ່ນ້ອງເອີຍ. ໂອ້ ລົມຫຍັງອັນນີ້? ໂອ້ຍ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ເອົາເນາະ ມາໄກເດ້ມື້ນີ້ເນາະ ມາໄກມື້ນີ້ພີ່ນ້ອງເນາະ ພາພີ່ພານ້ອງມາຢູ່ ໂດຍ ບ້ານປາລ້ອຍ ຂຶ້ນກັບ ຊື່ຄືຄັກແທ້ ບ້ານປາລ້ອຍ ບ້ານປາລ້ອຍເນາະ ຂຶ້ນກັບເມືອງນອງ ແຂວງສະຫວັນນະເຂດ ພີ່ນ້ອງເນາະ. ກະເປັນອີກບ້ານໜຶ່ງ ແລ້ວກະເປັນອີກເຂດໜຶ່ງເນາະ. ມື້ນີ້ຊິເຂົ້າມາຢ້ຽມຢາມຖາມຂ່າວ ແລ້ວກະພາພໍ່ແມ່ພີ່ນ້ອງມາເບິ່ງນຳກັນອີກເນາະ ເພາະວ່າຫ່າງເຫີນນານ ພີ່ນ້ອງ. ເຂດນີ້ກະຖືວ່າ ໂອ້ ໜັກທັງຄົນ ໜັກທັງເຮືອນເລີຍ. ບ້ານລາວຄືພິລຶກ ເຮືອນລາວນີ້ ນີ້ແຫຼະພີ່ນ້ອງເນາະ ເຮືອນທາງປະຕູທີ່ທາງຜູ້ຊຽງມາເອົາເຂົ້າມາຊ່ອຍເຫຼືອເບື້ອງຕົ້ນເນາະ ທາງແມ່ໃຈດີເພິ່ນຝາກເງິນມາໃຫ້ເອົາເຂົ້າມາໃຫ້ລາວຢູ່ກ່ອນໜ້າ. ແຕ່ວ່ານີ້ແຫຼະເນາະ ມາເບິ່ງກັນ ປູ້ ເຫັນເຮືອນຊານລານແປ້ນ ໂອ້ຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ. ອີກຮອບໜຶ່ງເນາະ ກະມາໄກມື້ນີ້ກະ ໂດຍ ມາເດີນທາງມາໄກພໍສົມຄວນມື້ນີ້ ມານຳກັນສີ່ຄົນເນາະ. ໂດຍ ແຕ່ວ່າເຮົາເຂົ້າມາກ່ອນ ແລ້ວກະຈົບຈາກນີ້ແລ້ວຈັ່ງຊິເຂົ້າໄປບ້ານພູເມືອງມີພຸ້ນພີ່ນ້ອງເອີຍ. ເຂົ້າໄປໄກຢູ່ເນາະ ເບິ່ງເລາະຕາມຖະໜົນຫົນທາງຫັ້ນແຫຼະພີ່ນ້ອງເນາະ. ບໍ່ໄດ້ໄປບ້ານພູເມືອງມີເນາະ. ໂອ້ ເປັນປີປາຍເລີຍເດ້ ປີປາຍເລີຍພີ່ນ້ອງ. ກະມີຫຼາຍເຂດຢູ່ທີ່ເຮົາຊ່ວຍເຫຼືອເບື້ອງຕົ້ນເນາະ. ແມ່ນ ມື້ນີ້ອາດຈະໄດ້ຮັບໄດ້ຊົມໄດ້ເບິ່ງນຳກັນພີ່ນ້ອງເນາະ ຖ້າວ່າທາງຄອບຄົວເຂົາເຈົ້າຢູ່ບ້ານເຮືອນຊານ. ເປັນໄງມັນຢູ່ເນາະ. ເປັນໄດ້ອັນລະ ໄປ ຫັ້ນແຫຼະພີ່ນ້ອງ ດຽວໄປເບິ່ງກ່ອນເນາະ ແລ້ວກໍຈັ່ງອັນນີ້ ຢູ່ ນຳກັນ. ນີ້ແຫຼະອາຈານໃນເຮືອນລາວ ຍ່າງມາຕາມນີ້ຮຽບຮ້ອຍເລີຍ. ຢູ່ເຮືອນບໍ່ເນາະ ທາງປະຕູນີ້. ໂດຍ ເອົາຊະເນາະ ໄປ ເຈົ້າບັນຍາຍເດ້ເນາະ ຂ້ອຍຊິເປັນມື ໂອ້ ໄປພີ່ນ້ອງເອີຍ. ເອີຍ ຄືບໍ່ເຫັນມີຄົນ ລາວບໍ່ຢູ່ນີ້ນະເນາະ. ເບິ່ງ ໜັກທັງຄົນ ໜັກທັງເຮືອນ. ອັນນີ້ເວລາມັນ ລາວເອົາໄປບັດບຸກຢູ່ໃນນະ. ໂອ້ໂຫ ແມ່ນເວົ້າໄດ້ນີ້ນະພີ່ນ້ອງເອີຍ ໜັກສຸດໃນໝູ່ບ້ານ ອັນຄອບຄົວນີ້ນະ ຖືວ່າໜັກສຸດໃນໝູ່ບ້ານ. ຕາມເຈົ້າຂອງລາວ ຜູ້ທີ່ເປັນພໍ່ ຫຼືວ່າຫົວໜ້າຄອບຄົວ ກໍມີແຕ່ຊິໄຫ້ຢ່າງດຽວ ລາວກໍນ້ຳຕາໄຫຼ. ຝົນຕົກມາຍາມໃດ ຫອບລູກເຕົ້າໄປນອນຢູ່ແຈໝ່ອງຫ້ອງຄົວທ້າຍສຸດພຸ້ນ. ອໍ ງານນີ້ ແຕ່ວ່າຍາມຝົນບໍ່ຕົກກໍນອນຢູ່ນີ້ແຫຼະ ນີ້ແຫຼະ ຢູ່ນີ້ແຫຼະ. ໂອ້ຍເນາະ ເອົາ ມາພີ້ເອື້ອຍ ມາພີ້ເຈົ້ານະ. ຈຳເຮົາໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ເອົາ ສະບາຍດີເອື້ອຍ. ສະບາຍດີ. ເອົາ ມາຢືນພີ້ກໍໄດ້. ຕຳເຂົ້ານະນ້ອງເອີຍ. ຕຳເຂົ້າ. ເຈົ້າຕຳເຂົ້າຊັ້ນບໍ່? ຕຳເຂົ້າກິນເອງນີ້ບໍ່? ໂດຍ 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 ເອົາ ນັ່ງກ່ອນຊະເນາະ. ນັ່ງເທ່ເນາະ ນັ່ງກໍນັ່ງເລີຍເນາະ ແບບນີ້. ໂອ້ຍເນາະ ບໍ່ໄດ້ມາແຕ່ເຫິງເລີຍ ມາຕັ້ງແຕ່ຊ່ວງຝົນຕົກເນາະ. ຖະໜົນທາງແຕ່ກ່ອນນີ້ກໍ ໂອ້ ເອົາເລື່ອງຢູ່ພີ່ນ້ອງເອີຍ. ບັດນີ້ອ້າຍລາວໄປໃສນະ ຜົວເຈົ້າ? ໄປເຮັດງານ. ເຮັດງານ? ໂອ້ ເຮັດງານຫຍັງຫັ້ນນະ? ງານນະ ເຮັດຮຸດຕົ້ນນະ. ງານມັນຕົ້ນ? ໂອ້ ໄປແຕ່ເຊົ້າພຸ້ນບໍ່? ແມ່ນ. ບາດນີ້ຕອນແລງກັບມາຢູ່ບໍ່ເສີຍ? ເຈົ້າ. ໂດຍ ຄືບໍ່ເຮັດໃໝ່ແດ່ເຮືອນນີ້? ຄືບໍ່ສ້າງໃໝ່ແດ່? ນອນຢູ່ນີ້ບໍ່ດຽວນີ້ກະ? ນອນຢູ່ນີ້ແຫຼະ. ບໍ່ມີເຮືອນ. ບໍ່ມີເຮືອນ. ອັນໄມ້ອັນແຖວນີ້ເດ້ຊະ ໄມ້ໃຜອັນນີ້ນະ ຂອງເຈົ້າບໍ່? ຊິເຮັດເຮືອນໃໝ່ບໍ່ນີ້ນະ? ຢາກເຮັດວ່າບໍ່ມີເງິນນະ. ຢາກເຮັດຢູ່ແຕ່ບໍ່ມີເງິນ. ຂ້ອຍຢາກໄດ້ຊາຊີນັ້ນ. ເຈົ້າ ຕອນນີ້ນະ ເຈົ້າຢາກໄດ້ຫຍັງເກາະ? ສັງກະສີ? ຊາຊີນັ້ນເປັນນັ້ນ. ເບິ່ງກະຈານ ຄັນວ່າໄດ້ສັງກະສີ ມັນຊິເປັນແຕ່ຕອກໃສ່ບໍ່ນະ ເບິ່ງນີ້ຄືຄາງມັນໄປໝົດເດ້. ຕ້ອງປ່ຽນໃໝ່ເບິດ. ມັນຕ້ອງຍົກໃໝ່ເບິດໄດ໋ເອື້ອຍ ເຮືອນເຈົ້ານີ້ ເຮົາເບິ່ງ ມັນ ຄັນຊິເວົ້າກໍຕອກໄມ້ກໍເສຍສັງກະສີ. ໄດ້ຊາຊີມັນເຮັດໃໝ່. ອໍ ຄັນໄດ້ສັງກະສີນີ້ຊິຮື້ເຮັດໃໝ່. ເອົ້າ ໄມ້ເດ້ສະ ຊິໄປຫາໃສ? ໄມ້ໄປຫາຢູ່ປ່ານັ້ນ. ໄມ້ໄປຫາຕັດຢູ່ປ່າ. ໂອ້ ປົກກະຕິແລ້ວນີ້ພີ່ນ້ອງເບິ່ງ ຢູ່ນຳກັນຢູ່ນີ້ນັ້ນຈັກຄົນເກາະ? ຢູ່ນຳກັນຫົກ. ຫົກຄົນເນາະ. ນຳກັນຫົກຄົນ. ຝົນຕົກມື້ນີ້ ເອີຍ ທຸກອີ່ຫຼີ. ທຸກດີໆ. ອັນນີ້ບັນຍາກາດຍາມຝົນ ອັນຍາມອາກາດໜາວເນາະ ແຕ່ວ່າຖ້າເຫັນຊ່ວງຍາມຝົນຕົກມັນບໍ່ໄດ້ນີ້ເນາະ. ຍັງຊິໜັກເດ້. ໜັກອີ່ຫຼີເດ້. ຝົນຕົກ ເນາະ. ເວົ້າພີ່ນ້ອງເນາະ ເຮືອນຊານຖືວ່າໜັກສຸດໃນໝູ່ບ້ານໃນເຮືອນເຈົ້ານີ້ເນາະ ມີຫຼັງດຽວນີ້ບໍ່? ຜູ້ດຽວນັ້ນ. ມີຜູ້ດຽວນີ້ເນາະ. ເປັນຈັ່ງໃດເນາະ ຈ້າແລ້ວບໍ່? ຈະໂດຍແຫຼະ. ຈ້າ ໂດຍນະ. ໄດ້ຫຍັງນະ? ເບຍໆ ໂດຍ. ໄດ້ຫຍັງກິນ? ກິນເຂົ້າແຫຼະ ມາໜ້ອຍໜຶ່ງ. ເຂົ້າໜ້ອຍໜຶ່ງ. ອັນໄປຕຳເຂົ້າຢູ່ພຸ້ນບໍ່? ຕຳເຂົ້າກິນເອງເນາະ. ເຈົ້າ. ເປັນຈັ່ງໃດ ເອົາໄປພາພີ່ພານ້ອງເລາະເບິ່ງຊົມໝ່ອງບ້ານເຮືອນຊານລາວກ່ອນພີ່ນ້ອງເອີຍ. ຂຶ້ນໄປເບິ່ງໄດ້ບໍ່ເອີຍ? ໄດ້. ໄດ້ເນາະ. ໄປ ດຽວພາເຮົາຂຶ້ນໄປເບິ່ງກັນຈັກໜ້ອຍ. ໂອ້ ດີດອເນາະ. ມາເບິ່ງນຳກັນຫັ້ນແຫຼະ. ອຶບ ໂອ້ ລະວັງເດີນີ້ ຊານນີ້. ໂອ້ ເບິ່ງເນາະ. ໂອ້ ໂອ້ ເປັນຕາຢ້ານມັນຫັກ ເນາະ. ເສົາເດ້ນີ້ເນາະ. ປວກກິນໝົດເລີຍເດ້. ໂອ້ຍ ເບິ່ງແດ່ຈານ. ອັນນີ້ລາວເອົາອັນນີ້ມັດເອົາ ອັນນີ້ແຕ່ກ່ອນພຸ້ນມາ ແຕ່ກໍອັນນັ້ນລະ. ເຂົ້າໄປກ່ອນເດີເຈົ້າເດີ. ອໍ ອັນນັ້ນບໍ່ໄດ້ເດີ. ເບິ່ງເດີ ເບິ່ງເດີ ໂທດເດີ. ໂອ້ ໃສ່ຜ້າໃໝ່ແລ້ວນີ້ເນາະ. ນີ້ເຮົາຜ້າມາໃໝ່ອັນນີ້. ທາງນັ້ນກໍປ່ຽນຄືກັນບໍ່ເອື້ອຍ? ປ່ຽນຄືກັນ. ອັນນີ້ນອນສອງໂຊນ. ອັນຢູ່ໃນພຸ້ນໃຜນອນນີ້ ຢູ່ໃນຫ້ອງຄົວພຸ້ນເອື້ອຍ? ເອື້ອຍນັ້ນ. ເຈົ້າບໍ່? ບັດນີ້ອັນຜົວເຈົ້າເດ້ຊະ? ຢູ່ນີ້. ຜົວນອນຢູ່ນີ້. ເຈົ້ານອນຢູ່ກັບລູກຢູ່ໃນພຸ້ນບໍ່? ເຈົ້າ. ຂ້າງໆຫັ້ນເປັນໝ່ອງຂີ້ຕະໄພ ໝ່ອງຈຸໄຟໜຶ້ງເຂົ້າ. ໂອ້ ໂຫ ດີດອກນີ້ເນາະ. ແມ່ນຫຍັງຊະ ກະສອບຫຍັງອັນນີ້ນະ? ເຂົ້ານັ້ນ. ກະສອບເຂົ້າ. ເຂົ້າຫຸດຢູ່ໄຮ່ນັ້ນ. ຈັກສອບເອື້ອຍ? ນີ້ ຫົກສອບ. ອັນເຂົ້າສານນີ້ຊະບໍ່ໄດ້ມີບໍ່? ບໍ່ມີ. ບໍ່ມີເນາະ. ມີກິນອັນນີ້ກໍ ໂອ້ຍ ບໍ່ຮອດດອກເດືອນນີ້. ບໍ່ຮອດເດືອນນີ້. ຍາກ. ໂອ້ຍເນາະ ສາດພີ່ນ້ອງເອີຍ. ເອີຍ ນີ້ເດ້ນາງນ້ອຍຜູ້ນີ້. ນັ່ງລົງລູກ ນັ່ງລົງກ່ອນ. ນາງແພງ. ເອົາ ສະບາຍດີກ່ອນລູກ ຍົກມືສະບາຍດີກ່ອນ. ຈັກຄວາມໄດ້ຜູ້ນີ້ນີ້ ຄັກຢູ່. ອັນນີ້ລູກ ອັນນີ້ເນາະ. ຜູ້ນີ້ເດ້ສະ ກໍແມ່ນບໍ່? ອັນນີ້ກໍລູກ. ຜູ້ນີ້ກໍລູກເນາະ. ລູກຄືຍັງນ້ອຍຢູ່ ລູກຍັງນ້ອຍເນາະ. ຈຸງຂີ້ມູກຍ້ອຍຢູ່ພີ່ນ້ອງເອີຍ ອາກາດໜາວ ເປັນຫວັດເປັນໄອໄປແລ້ວນີ້ຊຸມເຈົ້າເນາະ. ນອນກາງຄືນມານີ້ໜາວຢູ່ບໍ່? ຕົກກາງຄືນມານີ້ ໜາວ. ຝົນຕົກໝົດເປືອກ ໝົດເປືອກນະ. ນີ້ ລົມພັດເຂົ້າມານີ້ ຈັກປານຫຍັງເດ້ນີ້ເນາະ ຜ້າຕົງນີ້. ອັນນີ້ເຮົາເບິ່ງທາງໃນນີ້ ລາວໃສ່ຜ້າຫວັດຕົວນີ້ ເພາະວ່າເທິງຫຼັງຄາ ຕົງເທິງນັ້ນໄປເບິດແລ້ວນີ້ນະ. ຄືມາສອງລອບ ແລ້ວກະລອບທີສາມນີ້ກະ ລາວກະຍັງຕ້ອງການວ່າຢາກໄດ້ສັງກະສີພີ່ນ້ອງເອີຍ ທາງເອື້ອຍນີ້. ແຕ່ວ່າກ່ອນໜ້ານັ້ນຜົວລາວບໍ່ເຊີງຖາມ ໄດ້ສັງກະສີໃໝ່ນີ້ ຮື້ເຮັດໃໝ່ໄດ້ເດ້ເນາະ. ຈ້າ ເຮັດໃໝ່ ຄັນໄດ້ ສ້ອມແຊມກໍໄດ້ຢູ່ເນາະອາຈານເນາະ. ແມ່ນ ບໍ່ເຖິງ ຖ້າບໍ່ຕ້ອງມ້າງເສົາກໍໄດ້ເນາະ ແຕ່ວ່າເຮົາສ້ອມແຊມຄືເຮົາຕົວນັ້ນ ຄືຜູ້ນີ້ກໍຍັງໄດ້ຢູ່ເນາະ. ເຮົາເກັບຕົກແບບພວກສີຍົວ ພວກຂາວ ພວກຫຍັງເນາະ ພວກອັນນັ້ນມັນຫັ້ນແຫຼະ ຕົວທີ່ວ່າມັນພັງ ມັນຜຸພັງແລ້ວປ່ຽນເອົາ. ເອີຍ ເອົາເນາະ ເປັນຈັ່ງໃດສະ ເກືອ ປາແດກ ແປ້ງນົວມີຢູ່ບໍ່? ບໍ່ມີ. ກິນຫຍັງຊະ? ກິນແດ່ໜ້ອຍໜຶ່ງ. ມີຢູ່ບໍ່ ຫຼາຍບໍ່? ໃຊ້ມາເບິ່ງຢູ່ຫະ ເອົາມາເບິ່ງຢູ່. ເອີຍ ໝາກພິກເດ້ມີຢູ່ບໍ່? ໝາກພິກມີບໍ່? ບໍ່ມີ. ຊົງຊິຍາກພີ່ນ້ອງເນາະ. ໂອ້ ເວລາລາວໄປເຊັນເອົາຢູ່ຮ້ານຫວຽດຢູ່ນີ້ແຫຼະ. ໂອ້ ເກືອບໍ່ນັ້ນນະ? ເກືອແລ້ວກໍແປ້ງນົວເນາະ. ໂອເຄເວີຍ ໂອເຄ ເອົາໄວ້ ເອົາໄວ້ພຸ້ນແຫຼະ. ຄັນຜົວລາວຢູ່ນີ້ຊິເວົ້າກໍອີກແນວໜຶ່ງພີ່ນ້ອງ ຜົວລາວເວົ້າຄົນຄຳລາວໄດ້. ແຕ່ວ່ານີ້ເພິ່ນກໍເວົ້າໄດ້ຢູ່ ແຕ່ວ່າກໍບໍ່ເຖິງກັບອັນນີ້ປານໃດ. ລົມໜາວເນາະ. ອັນເຈົ້າຊິພາໄປຕຳເຂົ້າບໍ່ເອື້ອຍ? ຍັງບໍ່ທັນແລ້ວຢູ່ເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າອັນນັ້ນ ດຽວບໍ່ຊຽງຊິໄປເອົາຖົງຍັງຊີບເນາະ ຈາກທາງພໍ່ຫົງຄຳເນາະ ມາໃຫ້ທາງເອື້ອຍເພິ່ນກ່ອນຊຸດໜຶ່ງ ແລ້ວກະພວກເຮົາກໍຊິໄປຕໍ່ອີກກ່ອນ ວ່າຊິເຂົ້າໄປບ້ານພູເມືອງມີແດ່ ໄປຢ້ຽມຢາມພຸ້ນແຫຼະເນາະ ວ່າມາກັບທາງອາຈານພີ່ນ້ອງເອີຍ ແລ້ວກະທາງບ່າວບຸນບ່າວໄລຕາມມາຢູ່. ເອົາ ຫັ້ນແຫຼະ ເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ຈັກຊິຫາແນວທາງອອກຊ່ອຍແນວໃດເນາະ. ມື້ນີ້ກໍມາບຸກມາຢ້ຽມຢາມອີກເທື່ອໜຶ່ງ ກໍຊິເອົາຖົງຍັງຊີບນີ້ແຫຼະມາຝາກມາຕ້ອນລາວ. ເອົາ ເຈົ້ານັ່ງຖ້າຢູ່ນີ້ເດີ ແປັບໜຶ່ງເດີ ດຽວເຮົາໄປເອົາເຄື່ອງມາໃຫ້ກ່ອນເດີ. ເຈົ້າ. ໂດຍໆ ເອົາ ໄປເນາະ ໄປເນາະ ດຽວມາເອົາເຄື່ອງກ່ອນ. ໂອ້ ໄດ້ນາງອັນຄົນຝຣັ່ງເນາະ ຄົນຫຼອນເດ້ຫະ. ໂອ້ ຂາວເລີຍ ເນາະ. ເຂົ້າມາແຕ່ກີ້ທາງບ່າວບຸນສຳພາດນ້ອງເພິ່ນ ແຕ່ວ່າລາວເວົ້າລາວບໍ່ຄ່ອຍໄດ້. ມາແລ້ວກະໄມເຫ່ຍລະບາດນີ້ ມາກ່ອນໜ້ານະ ພາກັນຫາໄມອຶກກະທຶກ. ໂອ້ ຊະນີ້ວ່າ ໄປໂຮງຮຽນກັນເນາະ ຄັກ ຈະເລີນຢູ່. ແກ່ມັນເນາະ. ນ້ອງຫຼ້າເພິ່ນຊິມາເອົານ້ຳບໍ່ຈັກເນາະ. ໂອ້ ແຕ່ວ່າຖືກແສງແດດນີ້ບໍ່ໄດ້ເດ້ ເຮົາໜຶ່ງ ເຂົາເຈົ້າແບບຫຼົບໂລດ. ເອົາເປັນຊຸດເນາະ ເພາະວ່າເຮົາຕ້ອງຫຼາຍຄອບຄົວພີ່ນ້ອງ ຫຼາຍຄົນຊ່ອຍກັນ. ອັນນີ້ເຮົາເອົາໃຫ້ເປັນຊຸດດີກວ່າ. ແຕ່ວ່າອັນເມື່ອກ່ອນເນັ້ນຜ້າຫົ່ມກໍໄດ້ເນາະ ເນັ້ນຜ້າຫົ່ມຈັກສອງຜືນ. ເອົ້າ ຫູຫຼຸດຊ້ຳຕົວນີ້. ໂອ້ຍ ອຸ່ນເດ້ນີ້ ອຸ່ນຄັກແລ້ວນີ້ ຍາມໜາວ ຍາມໜາວຊັບ. ໄປ ເອົາ ນີ້ແຫຼະພີ່ນ້ອງ ມານີ້ແຫຼະ. ອັນນີ້ກະເອົາໄວ້ນີ້ກ່ອນເນາະ ເພາະວ່ານັ້ນກະເຮົາເດີນທາງນຳກັນ ແຕ່ວ່າທາງນັ້ນກະພົບເຈີກັບທາງອາຈານກະນຳອັນນີ້ໄດ້ນຳກັນພີ່ນ້ອງເນາະ. ເພາະວ່າເງິນຈຳນວນນີ້ທາງອາຈານເນາະ ທາງອາຈານລາວມອບໃຫ້ບ່າວແຊງຕໍ່ ແລ້ວຈັດແຈງຫັ້ນແຫຼະພີ່ນ້ອງ ກໍເລີຍຊິມານຳກັນ ແລ້ວກໍມາແຈກພີ່ແຈກນ້ອງນຳກັນມື້ນີ້ພີ່ນ້ອງເນາະ ເບິ່ງແຍງນຳກັນນັ້ນແຫຼະ. ໄປເນາະ ເອົາມາເບິ່ງເຂດນີ້ກ່ອນ. ໂຫເນາະ ຂາວແທ້ນີ້ເນາະ. ບໍ່ ສະບາຍດີລະ. ບ້ານສວນ ບ້ານສວນ. ຊັກຜ້າບໍ່? ຊັກເສື້ອເນາະ. ໂດຍ ໂດຍ ໂດຍ. ລາວຍັງຢາກອາຍເນາະ. ອາຍຢູ່ຄົນນີ້. ແຕ່ວ່າຖືກແດດນີ້ບໍ່ຄ່ອຍໄດ້ດອກນ້ອງເພິ່ນເນາະ. ເນາະ ໂອ້ ມາຊັກເສື້ອເນາະ ເປັນນ້ຳก๊ອກລວມເນາະ. ໂດຍ. ອັນນີ້ພໍ່ລາວຂີ່ລົດຈັກເດ້. ໂອ້ ພຸ້ນເນາະ. ເນາະ ເອົາ ໄປຫັ້ນລະ ນ້ອງເພິ່ນຊັກເສື້ອຜ້າໜ້າແພ. ເອົ້າ ສັງກະສີລາວເດ້ນະ ມີຢູ່ຈັກແຜ່ນຊັ້ນນະ? ຊື້ມາສະສົມຫັ້ນນະ. ໂອ້ ໄປ ມາພີ້ກ່ອນ. ໂອ້ ສັງກະສີນີ້ຈັກແຜ່ນດ້ວຍ? ບໍ່ ຈັກແຜ່ນສັງກະສີນີ້ ຊື້ຈັກແຜ່ນນີ້ນະ? ຫ້າແຜ່ນ. ມີຢູ່ຫ້າແຜ່ນເນາະ. ໂອ້ຍ ຊື້ແຕ່ເຫິງເດ້ນີ້ເນາະ. ປະມານ 10 ຟຸດອັນນີ້ເນາະ. ລາວຊິຊື້ມາປ່ຽນ ຊື້ສະສົມມ້ຽນເຂົາເນາະ ມີເງິນກໍໄປຊື້ມ້ຽນ. ຊື້ສະສົມມາເນາະ. ໂອ້ຍ ເອົາເບິ່ງກ່ອນ. ອຶບ ໜາວແຮງບໍ່? ແຮງໜາວເລີຍ. ເອົາ ອັນນີ້ຜ້າຫົ່ມອັນນີ້ເດີ. ເຈົ້າ. ເບິ່ງກ່ອນ. ບໍ່ ນິ້ມແທ້. ຄັກແລ້ວຜ້າຫົ່ມ ເນາະ. ເບິ່ງ ໃຊ່ຜ້າຫົ່ມມີຈັກຜືນເຮືອນເຈົ້າ? ມີ ສາມ ສອງສາມຜືນນີ້ບໍ່? ກັບຜືນໃຫຍ່ຫັ້ນເນາະ. ນີ້ ໂອ້ ນິ້ມນີ້ເນາະ ນີ້ພີ່ນ້ອງ ເໝາະນີ້ເນາະນີ້. ເອົາ ຕຸ້ມເບິ່ງຢູ່ລູກ ຕຸ້ມເບິ່ງຢູ່ຫະ. ຕຸ້ມເບິ່ງຢູ່. ຕຸ້ມເບິ່ງ ເອົາ ຕຸ້ມເບິ່ງ. ອຸ່ນບໍ່? ນິ້ມບໍ່? ອັນນີ້ ເອົາ ຖົງມັນນີ້ ຄັກແລ້ວ. ອັນນີ້ກໍອີກຜືນໜຶ່ງ ເອົາ. ຄັກໆ ລາວວ່າ ລາວກໍເວົ້າໄດ້ແລ້ວລາວກໍເນາະ. ເອົາ ອັນນີ້ເຂົ້າ ອັນນີ້ເອື້ອຍເດີ. ເຈົ້າ. ເອົາ ເຂົ້າສານເນາະ. ພໍໄດ້ໜຶ້ງກິນ ແລ້ວກະຖົງມັນກໍເອົາໄວ້ໄປໃສ່ໜໍ່ໄມ້ເນາະ. ໂດຍ. ຍັງໃຊ້ປະໂຫຍດໄດ້ຢູ່. ແລ້ວກໍຢູ່ນີ້ ມື້ໃດພີ່ນ້ອງ ຄືເຮົາເຫັນນຳກັນຫັ້ນແຫຼະ ຖົງຍັງຊີບເນາະ ມີແຕ່ແນວຢູ່ແນວກິນ ເກືອ ປາແດກ ແປ້ງນົວ ໝາກພິກ. ເຈົ້າ. ເນາະ ມີແຕ່ແນວກິນໝົດເລີຍຢູ່ນີ້ເດີ. ບໍ່ແມ່ນແນວເບື່ອໃດ ຢ່າໄປຖິ້ມໃດ. ນີ້ໝາກພິກຫ້າວອັນນີ້ເດີ. ເອົາໄວ້ອູດຕຳໃສ່ກັບລາບເນາະ ລາບໜູເນາະ ໜູພຸກເນາະ ໜູໃຫຍ່. ເຈົ້າ. ມີບໍ່ໜູຫວາຍ? ມີຢູ່ເນາະ. ເອົາ ມາກິນ ນຸ່ມ ລົດໝາກກ້ວຍເດ້ນີ້ ຫອມຫົວນາຍນີ້. ຢູ່ນີ້ໄປນີ້ຄັກ ເປັນຫຍັງນີ້ ນ້ຳມັນນີ້ເນາະ. ເຈົ້າ. ນ້ຳມັນທອດເນາະ. ເອົາເນາະ ນີ້ແຫຼະພີ່ນ້ອງ ເປັນໝີ່ ເປັນເກືອ ນີ້. ໂອ້ ຂາດບໍ່ໄດ້ແມ່ປະນອມ. ມື້ວານນີ້ກໍຈັບປາແດກນີ້ແຫຼະ ມາເຫັນລົດ ເປັນແຟນຄົນຈົນ ວ່າມື້ວານນີ້ກໍບໍ່ ບໍ່ແມ່ນ. ແຊບເນາະ ໃສ່ແກງອາບັງເນາະ. ໂອ້ ຕຳບັກຫຸ່ງ ຈັ່ງຊີ້ເລີຍບໍ່? ເອົາ ອັນນີ້ປາເຂົ້າຄຸກ ອັນນີ້ເດີ. ເຈົ້າ. ປາເຂົ້າຄຸກໜຶ່ງ ແລ້ວກໍນ້ຳຕານນີ້ແຫຼະພີ່ນ້ອງ ຢູ່ໃນນີ້ແຫຼະເນາະ. ເຈົ້າ. ໂອ້ຍ ເອົາ ຢູ່ດີມີແຮງເນາະ ວ່າຈັ່ງຄຸຍນຳກັນ. ເຮືອນຊານລ້ານແປ້ນກັນນີ້ແຫຼະພີ່ນ້ອງເອີຍ. ເພິ່ນຊິເວົ້າກໍໜັກແຮງເນາະ ໜັກທີ່ສຸດນີ້ແຫຼະ. ຢູ່ຫຼັງຄານີ້ ແລ້ວກໍກັບຝາແອ້ມ ເບິ່ງຊັ້ນນີ້ຮອດບໍ່ມີຫຍັງເລີຍ ວ່າໂລ່ງໄປແບບທະລຸປຸໂປ່ງນີ້ເນາະ. ປະຕູອອກທາງອອກທາງເຂົ້າກໍແບບບໍ່ມີປິດ. ເອົາເວີຍ ເອົາ ຮັບເອົາ. ໂອເຄ ເອົາລະພີ່ນ້ອງ ມາເລັວໄປເລັວແດ່ເນາະ. ຄັນວ່າມີຂ່າວດີຈັ່ງໃດກໍດຽວຊິເຂົ້າມາຫາອີກລອບເນາະ. ຖ້າບໍ່ມີກໍແມ່ນບໍ່ເຫັນໜ້າເດີ. ມັນໄກພີ່ນ້ອງເອີຍ ບໍ່ແມ່ນເວົ້າເນາະ. ນານໆທີຖ້າເຮົາບໍ່ມີເຄື່ອງຂອງຂຶ້ນມານີ້ ເຮົາຊິບໍ່ໄດ້ເຂົ້າມາແລ້ວພີ່ນ້ອງເອີຍ. ເພາະວ່າຖົງຍັງຊີບນີ້ແຫຼະ ເຫດຫຼັກເຫດປັດໄຈກໍຈັ່ງໄດ້ເຂົ້າມາ. ພໍໄດ້ມາແຈກຈ່າຍຈັ່ງຊີ້ແຫຼະ ພໍໄດ້ຢູ່ໄດ້ກິນເນາະ. ກຳລັງຊັບເຮົາກະພໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າມັນບໍ່ທົ່ວເຖິງເນາະ ມັນກະຫຼາຍຄອບຄົວ ເພາະເຮົາຂຶ້ນມາເຮົາກໍຈະໄປຫຼາຍແດ່ນະ. ໄປ ຢູ່ດີມີແຮງເອີຍເດີ. ອັນ ຂອບມົກຂອບໃຈທາງອັນພໍ່ຫົງຄຳເພິ່ນແດ່ນີ້ ເຄື່ອງຂອງນີ້ໄດ້ຢູ່ບໍ່? ເຈົ້າ. ຂອບໃຈເດີ ອັນ ພຸ້ນໆ ເຈົ້າມອງກ້ອງພຸ້ນ. ເຈົ້າ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ພໍ່ຫົງຄຳ ເຈົ້າເວົ້າວ່າຕາມເຮົານີ້ ພໍ່ຫົງຄຳ. ພໍ່ຫົງຄຳ. ຂໍໃຫ້ຢູ່ດີມີແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ສຸຂະພາບແຂງແຮງ ພ້ອມຄອບຄົວ ຄອບຄົວ. ສາທຸເດີ. ສາທຸເດີ. ໂອ້ຍ ຈົບງາມດີນີ້ເນາະ. ເອົາ ຍິນດີນຳ ມື້ນີ້ຈັດແຈງເອງເດີ. ດຽວເຮົາຊິເດີນທາງກ່ອນແຫຼະ ເບິ່ງຮອບໆກ່ອນເນາະ ເຮືອນຊານລານແປ້ນລາວ. ເອົາ ຢູ່ດີມີແຮງ ບານຊວນ ສະບາຍດີ. ສະບາຍດີ. ບາຍບາຍລະ ບາຍບາຍ. ໄປ ຫັ້ນແຫຼະເນາະ ລົມແຮງພີ່ນ້ອງເອີຍ. ໄປ ດຽວລົງເບິ່ງຂ້າງນອກກ່ອນ. ປ້າ ມີຮອດກັບໜູອັນນີ້ເນາະ. ເຫັນຫຼັງຄາແລ້ວສະເທືອນເດ້ເນາະ. ໂພດໂພ ລະວັງແຕ່ຊານລາວນີ້ແຫຼະ ນີ້ກະ ທ່ຽວຂຶ້ນທ່ຽວລົງນີ້. ຈານສ່ອງເບິ່ງແລ້ວບໍ່ ທາງເທິງນີ້ກິນນີ້ ໂພດດີຫຼໍເນາະ ມຶງນີ້. ເບິ່ງຫາຈານເນາະ ເບິ່ງໃກ້ໆກ່ອນພີ່ນ້ອງ ບໍ່ແມ່ນວ່າເວົ້າໄດ໋ ເກີນເນາະ ນີ້ ຜູ້ ນີ້ຍັງວ່າຖືກຊ່ວງອັນຍາມ ອັນນີ້ເດ້ພີ່ນ້ອງເອີຍ ຍາມລະດູໜາວ ຍາມແດດເດ້ ໂອ້ ເນາະ. ຄັນເຂົ້າໄປພຸ້ນກໍມີອີກໝູ່ບ້ານຢູ່ພີ່ນ້ອງ ແຕ່ວ່າເຮົາຍັງບໍ່ໄດ້ເຂົ້າໄປ ເພາະ ບ້ານປາຮ້ອຍ ນີ້ບ້ານປາຮ້ອຍ ດຽວຊິເຂົ້າໄປ ອອກພຸ້ນແລ້ວ ກັບໄປບ້ານພູໝາກມີ້ກ່ອນ. ບ້ານທີ່ເຮົາເຄີຍເຂົ້າໄປແລ້ວພີ່ນ້ອງ ເພາະວ່າມັນຊິໄດ້ຮູ້ເສັ້ນທາງແດ່ເນາະ ຮູ້ຄຸ້ນເຄີຍ. ໂຫດດີໆນີ້ ເບິ່ງຂ້າງຫຼັງບັດຢ່າງໂຫດນີ້ເນາະ. ໂອ້ໂຫ ຕ້ອງການແຕ່ສັງກະສີຫັ້ນແຫຼະ ລາວວ່າພີ່ນ້ອງເອີຍເນາະ. ເປັນໄມ້ເປັນຫຍັງ ດຽວລາວ ເຂົາເຈົ້າມາຫາຕັດເອົາວ່າຊັ້ນເນາະ. ເອົາ ແບ້ກັນບາດນີ້. ໄປ ເອົາລະພີ່ນ້ອງເນາະ ຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ເພາະວ່າອັນນີ້ແຫຼະພີ່ນ້ອງເນາະ ຖືວ່າເປັນເຄສທີ່ເຮົາມາຊ່ວຍເຫຼືອເບື້ອງຕົ້ນກ່ອນໜ້າເນາະ ແລ້ວມາມື້ນີ້ມາຊ່ວຍເຫຼືອເບື້ອງຕົ້ນອີກຮອບໜຶ່ງເນາະ ຈາກຖົງຍັງຊີບທາງພໍ່ຫົງຄຳ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ເບິ່ງນຳກັນພີ່ນ້ອງເອີຍເນາະ. ກໍຢາກໃຫ້ທາງຄອບຄົວເຂົາເຈົ້າມີຂ່າວດີຢູ່ ອັນນີ້ກໍພີ່ນ້ອງເນາະ ສຳລັບທາງສັງກະສີຊະພີ່ນ້ອງເອີຍ ເປັນຫຼັງຄົງຫຼັງຄາເນາະ ວ່າບໍ່ໄດ້ກໍສັງກະສີຊະ ປະມານຈັກ 10 ແຜ່ນກໍໄດ້ພີ່ນ້ອງເອີຍເນາະ. ແລ້ວກໍຊິໄດ້ປ່ຽນຕໍ່ເຕີມຮື້ມ້າງອອກອັນນີ້ໂລດ ໂອ້ຍ ພີ່ນ້ອງເອີຍ ເພື່ອຈະໄດ້ແຕ່ຢູ່ແຕ່ກິນເນາະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ມີໂອກາດຮອບໜ້າຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ບາຍບາຍພີ່ນ້ອງເອີຍ ສະບາຍດີ ເດີນທາງໄປຕໍ່ກ່ອນ.